ສ່ຳຢູ່ວຽງຈັນເລີຍ. ເຈົ້າ ສຳລັບການກະຕຽມລະຫວ່າງກຳລັງຂອງກອງດຸລິຍາງກອງທັບປະຊາຊົນລາວ ແລະ ທຸງຊາດເນາະ ຂອງຂະບວນທຸງຊາດ ຮູ້ສຶກວ່າໃກ້ກັນຫຼາຍ. ແມ່ນແລ້ວ ມາປາກເຊ ມາສະແດງນີ້ແຫຼະ ງານນີ້ແຫຼະ. ເໝາະສົມເນາະ ແຕ່ວ່າພວກເຮົາຈະທຳການບັນຍາຍເນາະ ອາດຈະມີໃນບັນຍາຍທີ່ຮູ້ສຶກວ່າອາດຈະມີຄວາມຍາວສົມຄວນເນາະ ເພື່ອອະທິບາຍກອງກຳລັງ. ຕໍ່ດ້ວຍກອງກຳລັງປ້ອງກັນຊາດເນາະ ເຊິ່ງມີຊາຍຊະກັນຖືທຸງຊາດ ແລະ ກຳລັງໃນຈຳນວນ 200 ກວ່າຄົນ. ດັງດີຂະໜາດ. ບັນດາທ່ານ ຫ່າງຈາກກຳລັງຂອງນາຍແລະພົນທະຫານ ນາຍແລະພົນຕຳຫຼວດ ເວລານີ້ກໍຖືວ່າແມ່ນກອງກຳລັງຈາກ ເປັນກອງກຳລັງຈາກພາກສ່ວນຕ່າງໆໃນສັງຄົມເນາະ ເລີ່ມຈາກກອງຂອງເຍົາວະຊົນສອງພັນລ້ານ. ຕິດຕາມດ້ວຍກອງກຳລັງເຍົາວະຊົນສອງພັນລ້ານ ທີ່ກຳລັງເດີນມາທາງຕໍ່ໜ້າເວທີທາງການ. ຕິດຕາມມາດ້ວຍກອງກຳລັງເຖົ້າແກ່ມົນໂທ ມີປ້າຍທີ່ຂຽນ ຍົກສູງນ້ຳໃຈຮັກຊາດ. ສຳລັບກອງເຖົ້າແກ່ມົນໂທ ແມ່ນຕາງໜ້າອົງການພຸດທະສາສະໜາແນວລາວສ້າງຊາດ ເຊິ່ງຈະມີປ້າຍບອກຂະບວນ ເຊິ່ງມີຜູ້ຍິງແຕ່ງຊຸດຜ້າໄໝ ເກົ້າຜູກລຽນແພ. ສຳລັບປ້າຍກໍມີເນື້ອໃນທີ່ມີຄວາມສຳຄັນເນາະ ໃນການບົ່ງບອກ ໂດຍສະເພາະແມ່ນກອງກຳລັງດັ່ງກ່າວ. ທີ່ ຂໍໃຫ້ຄະນະຂອງເຮົາໄດ້ຍົກມືໂບກບາຍບາຍເນາະ ແບບຄ້າຍໆຄືວ່າ ເອີ້ນວ່າສະແດງຄວາມຍິນດີເນາະ ໃນການທັກທາຍ. ເພາະວ່າເວທີຂໍໃຫ້ປິ່ນໜ້າມາເບື້ອງຂວາເດີ ໄວ້ໜ້າມາເບື້ອງຂວາ ແລ້ວຍ່າງເລື້ອຍໆ ໝາຍເຖິງວ່າ ດຽວເບິ່ງຄະນະຜູ້ແທນແຂກທີ່ມີກຽດເນາະ ດຽວເພິ່ນມາໂບກມື ແລະ ຍິ້ມດ້ວຍເນາະ ເພາະວ່າເພິ່ນຈະມີກ້ອງຈັບຢູ່ທາງເທິງ ທາງການຖ່າຍທອດສົດ ໄດ້ຊິຍິ້ມງາມ ຍິ້ມງາມ ຍິ້ມເປັນຕາຮັກ ແມ່ນວັນທີ 31 ນັ້ນພີ່ນ້ອງ. ສຳລັບກອງກຳລັງຕ່າງໆຂອງເຮົາເນາະ ແມ່ນມີ